ຄະນະສຳຫຼວດສະຖານທີ່ທ່ອງທ່ຽວໃໝ່ ຕາດນ້ຳກູ້ ເຂດຈອມທອງ ບ້ານສາມສ້າງ ແຂວງບໍລິຄຳໄຊ. ຕອນນີ້ຄະນະທີມງານໄດ້ເດີນທາງມາເຖິງສະຖານທີ່ ແລ້ວກໍໄດ້ເດີນເຂົ້າໄປໃນນ້ຳຕົກຕາດ ເປັນໄລຍະທາງປະມານຢູ່ 300 ແມັດ ໄລຍະທາງຜ່ານ ຊົມຕາມທຳມະຊາດແບບສະບາຍໆ ກະແສນ້ຳ ຜ່ານປ່າໃຫຍ່ ເຕັມໄປດ້ວຍບັນຍາກາດທີ່ຮົ່ມເຢັນ ແລ້ວກໍໜ້າຢູ່. ສະຖານທີ່ແຫ່ງນີ້ຄາດວ່າຈະເປັນສະຖານທີ່ທ່ອງທ່ຽວແຫ່ງໃໝ່ທີ່ທາງແຂວງກຳລັງຈະມີແຜນໃນການຈັດໃຫ້ເປັນແຫຼ່ງທ່ອງທ່ຽວທີ່ສຳຄັນທາງທຳມະຊາດ ຮ້ານຂາຍລົດເບຍໂຊ ຈອມທອງ ບ້ານສາມສ້າງ. ພວກທ່ານທັງຫຼາຍໄດ້ຊົມວິດີໂອນີ້ແລ້ວ ຂໍຮຽນເຊີນໃຫ້ໄດ້ມາຕິດຕາມ ແລ້ວກໍມາຫຼິ້ນມາທ່ຽວນຳກັນ. ເຂດນີ້ຖືວ່າເປັນເຂດຍຸດທະສາດໜຶ່ງທີ່ສຳຄັນໃນອະນາຄົດນະ. ຕອນນີ້ລາຍລະອຽດຕ່າງໆ ໄປຕິດຕາມຮັບຊົມກັນໄດ້ເລີຍ. ຕອນນີ້ບັນດາທີມງານກຳລັງພ້ອມກັນເຂົ້າມາ. ນ້ຳ ເຫັນບໍ່ ຕາມເຮົາແຄມແລ້ວ. ການໃນການເດີນທາງທ່ອງທ່ຽວທຳມະຊາດ ສຳຫຼວດແຫຼ່ງທ່ອງທ່ຽວໃໝ່ ລົງພູ ບັນຍາກາດຕ່າງໆ. ເສັ້ນທາງຍາກຫຼາຍ ສະບາຍເລີຍ ໃຫ້ຂ້ອຍໄປເດີ ສະບາຍເດີ. ທ່ອງທ່ຽວແຫ່ງໃໝ່ ນ້ຳຕົກຕາດກູ້ ບ້ານຈອມທອງ ເມືອງວຽງທອງ ແຂວງບໍລິຄຳໄຊ ຢູ່ໃນປ່າຫຼາຍຮ້ອຍເຮັກຕາ ເຊິ່ງເປັນທຳມະຊາດທີ່ສວຍສົດງົດງາມ. ກຳລັງບັນທຶກສຽງກໍຕອນນີ້. ອັນນີ້ລູກຫຼານກຳລັງລ່ອງເຮືອ. ຕອນນີ້ກຳລັງລ່ອງເຮືອ ເພື່ອທີ່ຈະໄປນັ່ງລົດຕໍ່ ທີ່ຈະເຂົ້າໄປນ້ຳຕົກຕາດກູ້ ໃນບັນຍາກາດສອງຂ້າງທາງ ເຕັມໄປດ້ວຍສິ່ງທີ່ໜ້າປະທັບໃຈ. ນີ້ເດັກນ້ອຍ ອາຍຸປະມານ 2 ປີ ປະມານນີ້ແຫຼະ ບໍ່ຮອດ ຫຼື 2-3 ປີນີ້ແຫຼະ ເຫັນບໍ່ ມາຫຼິ້ນນ້ຳ ສ່ຽງຫຼາຍ. ກະຝາກພໍ່ແມ່ຜູ້ປົກຄອງໄດ້ຕິດຕາມເບິ່ງການຢູ່ຂອງລູກເນາະ ປ່ອຍແບບນີ້ນະ ອັນຕະລາຍເດ້ນີ້. ບັງເອີນຖ້າຫາກເຂົາເຈົ້າລົງໄປສູ່ແກ້ງ ແລ້ວກໍນ້ຳຊຸລົງໄປ ເຊິ່ງບໍ່ຢາກຈະເວົ້າເຖິງວ່າຄວາມເສຍຫາຍມັນຫຼາຍໜ້ອຍສ່ຳໃດ. ອັນນີ້ກຳລັງອອກຈາກເຮືອ. ອັນນີ້ເປັນທຳມະຊາດຢູ່ເຂດຈອມທອງ ບ້ານສາມສ້າງ ກຳລັງຈະເປັນແຫຼ່ງທ່ອງທ່ຽວແຫ່ງໃໝ່ທີ່ສຳຄັນທາງທຳມະຊາດ. ສອງຝັ່ງທາງຂອງການລ່ອງເຮືອ ເຕັມໄປດ້ວຍທຳມະຊາດທີ່ເຫັນແລ້ວຊື່ນຕາຊື່ນໃຈ. ນ້ຳນີ້ປາກໍມີບາງຈຸດ ຍັງມີປາຫຼາຍ ແຕ່ກໍມີສະເພາະບາງຈຸດ. ມີສອງຝັ່ງທາງ ເຮົາຕ້ອງໄດ້ນັ່ງເຮືອ ລ່ອງເຮືອລົງໄປ. ປະຊາຊົນກຳລັງຫາປາ ຫາປາ ເປັນອາຊີບ ຫຼືວ່າເປັນວິຖີຊີວິດຂອງປະຊາຊົນໃນຂົງເຂດນີ້ ທີ່ຈະດຳລົງຊີວິດແບບທຳມະດາໆ. ອັນນີ້ເດີນທາງປະມານ 4 ກິໂລ ໄລຍະທາງທີ່